ແລະ ແລກປ່ຽນລົດມືສອງທຸກປະເພດ. ອອກ ອອກ ອອກມາແລ້ວ ອອກມາແລ້ວທ່ານຜູ້ຊົມ ສຳລັບຮອບທີສອງຂອງຄູ່ທີໜຶ່ງ ເປັນການພົບກັນລະຫວ່າງບ້ານຊຽງລ້ອມຢູ່ທາງເບື້ອງຂວາ ມາພົບກັບບ້ານໂພນສະອາດຢູ່ທາງເບື້ອງຊ້າຍ. ຕອນນີ້ປ່ອຍອອກມາແລ້ວທ່ານຜູ້ຊົມ ເລີ່ມຈະກ້າວເຂົ້າສູ່ທາງໂຄ້ງ ໂຄ້ງສະໄລນີ້ຕ້ອງໂຄ້ງໃຫ້ດີ. ນາຍທ້າຍເລີ່ມແລ້ວ ຕອນນີ້ເລີ່ມງັດເຂົ້າສູ່ທາງໂຄ້ງ ຖ້າຕັ້ງຫຼັກໄດ້ດີ ອາດຈະໄດ້ປຽບກວ່າທຸກລຳ. ໃນຕອນນີ້ພວກເຮົາສັງເກດເຫັນວ່າເລີ່ມເຂົ້າສູ່ທາງໂຄ້ງແບບນີ້ ຕ້ອງມີສະຕິທັງສອງລຳ. ເອົາລະເດີ ຕອນນີ້ເລີ່ມເຂົ້າສູ່ທາງໂຄ້ງ ໂດຍສະເພາະແມ່ນເລີ່ມແລ້ວ ເຂົ້າສູ່ໂຄ້ງກ່ອນ ອາດຈະໄດ້ປຽບໃນຕອນນີ້. ເປັນການພົບກັນລະຫວ່າງເຮືອຂອງທາງບ້ານຊຽງລ້ອມ ຢູ່ໃນຮອບທີສອງ ຕ້ອງໂຄຈອນມາພົບກັບທາງບ້ານໂພນສະອາດຢູ່ທາງເບື້ອງຊ້າຍ. ວ່າຈັ່ງໃດກັນລະເດີພີ່ນ້ອງເຮົາເອີຍ ວ່າຈັ່ງໃດກໍວ່າກັນໄປ. ສຳລັບຕອນນີ້ມາເບິ່ງກັນວ່າບ້ານຊຽງລ້ອມຢູ່ທາງເບື້ອງຂວາ ໃສ່ເສື້ອສີຂາວ ອາດຈະຜ່ານມາແລ້ວໃນຮອບໜຶ່ງ ພະລະກຳລັງຈະຍັງເຫຼືອພໍຫຼືບໍ່. ຕອນນີ້ຊຽງລ້ອມຢູ່ທາງເບື້ອງຂວາ ໃສ່ເສື້ອສີຂາວ ປະສົມເສື້ອສີຂຽວ ພະຍາຍາມທີ່ຈະຕີແຮງແຊງໜີ ຕັ້ງຫຼັກກັນໄປກ່ອນ ຕອນນີ້ເນາະ ຕັ້ງຫຼັກກັນໄປກ່ອນ. ມາເບິ່ງກັນວ່າຈະສາມາດຕີແຮງແຊງໜີທາງໂພນສະອາດໄດ້ຫຼືບໍ່ໄດ້. ມາແລ້ວ ມາແລ້ວ ພໍ່ແມ່ພີ່ນ້ອງພວກເຮົາ ຕົບມືບື້ພ້າຢູ່ທາງສອງຝັ່ງ ໃຫ້ກຳລັງໃຈທາງບ້ານໂພນສະອາດຢູ່ເບື້ອງຊ້າຍ ບ້ານຊຽງລ້ອມຢູ່ເບື້ອງຂວາ ເປັນຮອບທີສອງ ຄູ່ທີໜຶ່ງ. ໃນຮອບນີ້ຫາກວ່າຜູ້ໃດເສຍ ກໍຈະໄປຢູ່ໃນຮອບທີສາມເນາະ, ຫາກຜູ້ໃດຊະນະກໍຈະໄປເຂົ້າສູ່ໃນຮອບທີສີ່ດ້ວຍກັນ. ເຊິ່ງເຫັນໄດ້ວ່າຕອນນີ້ບ້ານໂພນສະອາດຢູ່ເບື້ອງຊ້າຍ ຈະນຳໜ້າຂຶ້ນບ້ານຊຽງລ້ອມຢູ່ເບື້ອງຂວາກັນແລ້ວ. ຈະໜີທັນຫຼືບໍ່ໂພນສະອາດ ໜີທັນຫຼືບໍ່ໂພນສະອາດ ຊຽງລ້ອມໄລ່ຕາມ ຊຽງລ້ອມໄລ່ຕາມ ຈະເຂົ້າສູ່ໃນຊ່ວງທີສອງກັນແລ້ວ. ບ້ານຊຽງລ້ອມກໍບໍ່ໄດ້ລົດລະພະລະກຳລັງ ຈະນຳໃຫ້ທັນ ຈະນຳໃຫ້ທັນບ້ານໂພນສະອາດຢູ່ເບື້ອງຊ້າຍ ຈະໜີທັນຫຼືບໍ່. ເອົາລະຕອນນີ້ພີ່ນ້ອງ ເອົາລະຕອນນີ້ພີ່ນ້ອງ ໂພນສະອາດ ໂພນສະອາດພະຍາຍາມທີ່ຈະຕີແຮງແຊງໜີ ຕີແຮງແຊງໜີ ຕີແຮງແຊງໜີ ຊຽງລ້ອມ. ເອົາລະຕອນນີ້ຊຽງລ້ອມວ່າຈັ່ງໃດ ກໍພະຍາຍາມທີ່ຈະໄລ່ບົດໄລ່ບຽດ ໄລ່ສຽດໄລ່ສີ ໄລ່ຈີ້ຫາງໂພນສະອາດຢູ່ຕອນນີ້. ຊຽງລ້ອມນີ້ ຊຽງລ້ອມໃສ່ເສື້ອສີຂາວຢູ່ທາງເບື້ອງຂວາ ຊຽງລ້ອມເສື້ອສີຂາວຢູ່ທາງເບື້ອງຂວາ ພົບກັບໂພນສະອາດທາງເບື້ອງຊ້າຍ ໃສ່ເສື້ອສີຟ້າ ໃສ່ເສື້ອສີຟ້າກໍຄືໂພນສະອາດ. ໂພນສະອາດພະຍາຍາມທີ່ຈະຕີຮີກ ຕີແຮງແຊງໜີ ພະຍາຍາມທີ່ຈະໜີຫ່າງ ໜີຫ່າງທາງຊຽງລ້ອມ ຈະໄດ້ຫຼືບໍ່ໄດ້. ຖ້າຂ້ອຍແດ່ ຖ້າຂ້ອຍແດ່ ໂພນສະອາດ ຖ້າຂ້ອຍແດ່ ຂ້ອຍໃນນາມຕົວແທນຂອງຊຽງລ້ອມ ຂ້ອຍເຄີຍເອົາຊະນະມາແລ້ວນະ ຢູ່ໃນຮອບທີໜຶ່ງ. ຕອນນີ້ຕ້ອງໄດ້ມາພົບພໍ້ກັບທາງບ້ານໂພນສະອາດທີ່ເປັນເຮືອເຢິງ. ຕອນນີ້ພວກເຮົາສັງເກດເຫັນວ່າ ຕີຕົວໜີຫ່າງຈາກເຮືອຂອງຊຽງລ້ອມ ໂດຍແມ່ນທາງເຮືອຂອງໂພນສະອາດເລີ່ມຕີຕົວໜີຫ່າງຂອງເຮືອບ້ານຊຽງລ້ອມແລ້ວ. ອີກ 100 ແມັດສຸດທ້າຍ ອີກ 100 ແມັດສຸດທ້າຍຈະເຂົ້າສູ່ເສັ້ນໄຊ. ຕອນນີ້ພວກເຮົາສັງເກດເຫັນວ່າ ໂພນສະອາດເລີ່ມຕີຕົວໜີຫ່າງຂອງບ້ານຊຽງລ້ອມເຂົ້າສູ່ເສັ້ນໄຊ. ມາແລ້ວເນາະ ກະຖືວ່າຄູ່ທີໜຶ່ງຢູ່ໃນຮອບທີສອງນີ້ ຈະເຫັນໄດ້ບັນຍາກາດຄຶກຄື້ນມ່ວນຊື່ນກັນເລີຍ. ເອົາລະທ່ານຜູ້ຊົມ ສຳລັບຕອນນີ້ອອກມາອີກແລ້ວ ສຳລັບ